ໂອ້ ມີກະຕາຍທັງນັ້ນເລີຍ. ຈັບເລີຍ ສະໃຫ້ມັນແຫ້ງເລີຍເນາະ. ສະໃຫ້ມັນແຫ້ງເລີຍພີ່ນ້ອງ. ເອົາໄປຕັກນີ້ກ່ອນເດີ. ມີແຕ່ປາເບິດພີ່ນ້ອງ. ໂອ້ ນີ້ໆ ພີ່ນ້ອງ ນີ້ ໂອ້ ປາ ປາ ພີ່ນ້ອງ ຫຼາຍໂຕຢູ່ພີ່ນ້ອງ. ແລ້ວກະຈັກອີ່ຫຍັງນີ້ຄື ຈິໂກະ ຈິໂກະນ້ຳ ຈິໂກະພີ່ນ້ອງ ແຕ່ວ່າຄືວ່າຈິໂກະນ້ຳ. ອັນນີ້ບ່ອນນີ້ຄືອັນນັ້ນ ຄືໂຕແຄເນາະ. ສະບາຍດີພີ່ນ້ອງເນາະ ຕອນນີ້ເຮົາກະກຳລັງຈະອອກຫາກິນກັບໝູ່ເພື່ອນພີ່ນ້ອງ. ເຊິ່ງມື້ນີ້ເຮົາກະອອກຫາກິນຕາມຫ້ວຍນ້ອຍເນາະ ອອກມາກັນສາມຄົນພີ່ນ້ອງ. ໃຫ້ພີ່ນ້ອງໄປຕິດຕາມຮັບຊົມນຳກັນເນາະ ວ່າເຮົາຊິໄດ້ຫຍັງ. ເຮົາຈະຫາເລາະຫາກະປູ ແລ້ວກະກົບນັ້ນແຫຼະພີ່ນ້ອງເນາະ ເລາະຕາມສາຍຫ້ວຍ ສາຍຫ້ວຍ ສາຍຫ້ວຍ. ແຕ້ມດຽວເດີພີ່ນ້ອງ ຖືວ່າໝານໆ. ເອົາມາ ສອງແຕ້ມພີ່ນ້ອງ. ຫຼຸດເດີ ຫຼຸດເດີ. ແຕ້ມສາມພີ່ນ້ອງ ໄດ້ກະປູແລ້ວ ບ່າວທອງໄດ້ກະປູແລ້ວພີ່ນ້ອງ. ໂຕໃຫຍ່ເນາະ ກະປູໂຕໃຫຍ່ ໄດ້ສອງໂຕ. ນີ້ ໄດ້ແລ້ວພີ່ນ້ອງ. ໂອ້ໂລ ນີ້ໄປເລີຍ ອັນເລີຍ ເຮັດບໍ່ດີ ໄດ້ແລ້ວພີ່ນ້ອງ ນີ້ແຕ່ ເອົາ ໝານໆ ພີ່ນ້ອງ. ຢູ່ ນີ້ ແມ່ ໂຕແມ່ເລີຍພີ່ນ້ອງ. ໂອ້ ຖືກແລ້ວພີ່ນ້ອງ ກົບໂຕໃຫຍ່ພີ່ນ້ອງ. ເອົາ ມັນມາພີ່ນ້ອງ. ໃຫ້ບ່າວລິນຈັບເອົາປູນະ ປູໂຕນີ້. ໃຫຍ່ ໂຕໃຫຍ່ພີ່ນ້ອງ ມາແຕ່ກະປູ. ໂອເຄ ນີ້ ໄດ້ສອງໂຕແລ້ວ ສອງໂຕພີ່ນ້ອງ ສອງໂຕລະລາຍ ໃຫ້ບ່າວທອງຈັບເອົາເນາະ. ໂອ້ ມີຫຼາຍໂຕເລີຍພີ່ນ້ອງ. ປາຄໍກັງ ນີ້ ນີ້ ຊຸມຫຼາຍນີ້. ໂອ້ ພີ່ນ້ອງ ນີ້ ປາຂຶ້ນແຖວໃສ່ຫ້ວຍນ້ອຍພີ່ນ້ອງ. ບໍ່ແມ່ນ ໄດ້ ເຮົາຜ່ານຢູ່ແລ້ວເດ້ ເລື່ອງຈັບປາ. ເອົາຄ່ອຍໆ ຈັບເດີ. ນີ້ພີ່ນ້ອງ ກະປອມ ກະປອມນ້ຳ ກະປອມນ້ຳພີ່ນ້ອງ ຈັກໄດ້ໃຜ ກະປອມນ້ຳ. ນີ້ເປັນປາແຫ້ງດີ. ແມ່ນບໍ່ພີ່ນ້ອງ? ກະປອມນ້ຳບໍ່ ໂຕນີ້ບໍ່ພີ່ນ້ອງ? ແມ່ນບອກເດີ. ໃຜຮູ້ລະຄອມເມັນບອກແດ່ພີ່ນ້ອງ. ໄປຈັບ ກະປູບໍ່? ໃສ່ປູ. ໂອ້ ນີ້ ນີ້ກະປູ ໂອ້ ມີຫຼາຍ ນີ້ຫຼາຍໂຕເລີຍ. ມັນດີດມື. ຊ່ວຍກູດ້ວຍ ຊ່ວຍກູແດ່ ມັນດີດມືກູ. ຖືກກະປູໜີບມືອີກ. ໂອ້ໂຫ ຄັກ ຄັກພີ່ນ້ອງ ຕົວໃຫຍ່ເລີຍ ຈຳລິບເລີຍ ນີ້. ໂອ້ ພີ່ນ້ອງ ຈະປ່ອຍ ຈະຄ່ອຍປ່ອຍນີ້ເດີ ລິບເລີຍ. ນ້ອງປາ ຖືວ່າ ບອກແລ້ວວ່າກະປູໜີບມື ໜີບມື ໄຄແນ່ ຄັນເບິ່ງກ້າມໃຫຍ່ນີ້ເຮົາເຊັດເລີຍ ນ້ອງລິນ. ນີ້ເບິ່ງກ້າມນ້ອຍໃສ່ນີ້ ເອົາຄໍໝູ ວ່າມັນຈະຊິຈະຢູ່ພຸ້ນນະພີ່ນ້ອງເນາະ. ເບິ່ງນີ້ຍັງຂາດໄປ ກົດເບິ່ງນີ້ ເອົາໜຶ່ງບໍ່ໄດ້ເນາະ ຍັງຂາດນະ ຂາດນີ້ ໃນເດືອນ ຂາດໃຫ້ມັນຂຶ້ນເທິງເລີຍ. ເລີ່ມຈະບຸກແລ້ວພີ່ນ້ອງ ເລີ່ມບຸກແລ້ວ ເລີ່ມຈະບຸກແລ້ວ ເຫັນປາແລ້ວພີ່ນ້ອງ. ມີແຕ່ປາພີ່ນ້ອງ ໂອ້ ມີແຕ່ປາທັງນັ້ນເລີຍ. ຈັບເລີຍ ສະໃຫ້ມັນແຫ້ງເລີຍເນາະ ສະໃຫ້ມັນແຫ້ງເລີຍພີ່ນ້ອງ. ພໍແລ້ວຊະນີ້ ເອົາໄປຕັກກ່ອນເດີ. ມີແຕ່ປາເບິດພີ່ນ້ອງ. ໂອ້ ນີ້ໆ ພີ່ນ້ອງ ນີ້ ໂອ້ ປາ ປາ ພີ່ນ້ອງ. ໄປເລະ ໄປເລະກັບກຸເລີຍ ນີ້ໆ ໆ ໄປກັບກຸເອົາມັນປະເດ້ ເອົາເລີຍເນາະ ເດີນປະເລີຍນະ ນີ້ພີ່ນ້ອງ. ຕອນເຊີ ນີ້ ປາສະເລີ ປາສະເລີ. ມັນຄືສະວິງມານີ້ ສະວິງຄື ເອົາລະບາຍໄປໜ້ອຍນະ ເອົາລະບາຍໄປໜ້ອຍ ຕອນຮີດ ຕອນຮີດ ອັນຈະຢູ່ບ່ອນນີ້ ມັນຈະອ່ອນບໍ່ຄັບ ຕ້ອງສ່ອງບ່ອນ. ເປັນຫຍັງ ເປັນຫຍັງ. ເບິ່ງເດີ ມັນກິນອອກເລີຍ ເອົານີ້ສູງໆເດີ. ສູງແລ້ວ ໂອເຄ. ກ່ອນເລີຍ ບັດນີ້ ບັດນີ້. ໂອ້ ປາພີ່ນ້ອງ ປາຊິວພີ່ນ້ອງ. ໂອ້ ນີ້ ຕີນເຈົ້ານະ ມັນໂຕໃຫຍ່. ມັນກະດິນເບິດ. ປາມັນຫຼິ້ນດິນເບິດ ປາມັນເຕັ້ນ ປາມັນເຕັ້ນ. ອຸ້ຍ ມັນເປັນພື້ນນີ້ເລີຍ. ເອົາ ພີ່ນ້ອງເນາະ ຕອນນີ້ເຮົາກະເກັບປາເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ນີ້ ກະໄດ້ຫຼາຍຢູ່ພີ່ນ້ອງ ແລ້ວເຮົາກະຊິສະຢູ່ບ່ອນບໍ່ໄມ້ພີ່ນ້ອງ ບ່ອນດົງໄມ້ພີ່ນ້ອງເນາະ. ເຮົາກະໄປຕິດຕາມຮັບຊົມນຳກັນພີ່ນ້ອງ. ກະປູ ແລ້ວກະມີປາຊິວພີ່ນ້ອງ ຢູ່ນີ້ກະມີຫຼາຍພີ່ນ້ອງ. ບ່ອນຈຸດສຸດທ້າຍເນາະ ເຮົາຈະສະນຳໄປຊົມເນາະ ມີປາຫຼາຍບໍ່ ມີປາຫຼາຍ. ປາຊິວມັນກໍຈະແບ່ງເປັນສາມປະເພດ. ເອົາ ພີ່ນ້ອງເນາະ ຕອນນີ້ເຮົາກໍຈັບປາເປັນທີ່ຮຽບຮ້ອຍແລ້ວພີ່ນ້ອງ ແລ້ວເຮົາກໍຊິກັບບ້ານແລ້ວພີ່ນ້ອງ. ໄປ ນີ້ພີ່ນ້ອງ ເຮົາກໍຊິລ້າງປາເນາະພີ່ນ້ອງເນາະ ລ້າງປາ ລ້າງກະປູທີ່ເຮົາໄດ້ແຫຼະພີ່ນ້ອງເນາະ. ເອົາ ພີ່ນ້ອງ ມີກົບສອງໂຕ ແລ້ວກະປູນີ້ຫຼາຍໂຕຢູ່ພີ່ນ້ອງເນາະ. ແລ້ວກະຈັກອີ່ຫຍັງນີ້ຄື ຈິໂກະ ຈິໂກະນ້ຳ ຈິໂກະພີ່ນ້ອງ ແຕ່ວ່າຄືວ່າຈິໂກະນ້ຳ. ອັນນີ້ບ່ອນນີ້ຄືອັນນັ້ນ ຄືໂຕແຂ້ເນາະ. ນີ້ໂຕກົບພີ່ນ້ອງ ໂຕກົບໂຕໃຫຍ່ເລີຍ. ນີ້ໂຕກົບ ນີ້ໂຕກົບ ກະປູຫຼາຍໂຕຢູ່ພີ່ນ້ອງ ກະປູ. ເລືອກເອົາໂຕໃຫຍ່ໆ ໂຕນ້ອຍນີ້ເຮົາກໍຊິຮຸບເອົາ ຮຸບເອົາ. ເຈົ້າບໍ່ກິນບໍ່? ກິນ ບໍ່ຢາກ ຫຼາຍຄັກ. ລົງບໍ່ເປັນເພື່ອນ ເດີນເພື່ອນ. ແລ້ວກະ ນີ້ ຈໍລະເຂ້ ຂີ້ໂກະ ຮະ ຂີ້ໂກະນ້ຳ ສາມໂຕ ແລ້ວກະຫອຍ ກົບ ເຮົາບໍ່ຮູ້ພາສາ ເຮົາເອີ້ນ ແລ້ວກະກະປູ. ອັນນີ້ກະເຮົາກະເລືອກປາຄໍກັງພີ່ນ້ອງ ເພາະວ່າບ່າວລິງກະບໍ່ໄດ້ກິນເນາະ. ນີ້ປານ້ອຍພີ່ນ້ອງ. ໂອ້ ຖືວ່າໝານມື້ນີ້ເນາະພີ່ນ້ອງເນາະ. ນີ້ພີ່ນ້ອງ ເຮົາກໍປັ່ນເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ນີ້ພີ່ນ້ອງ ເອົາ ພີ່ນ້ອງ ເຮົາຊິເອົາປາກ່ອນ ແລ້ວກໍຊິກັບບ້ານພີ່ນ້ອງ. ເອົາ ພີ່ນ້ອງເນາະ ຕອນນີ້ເຮົາກໍເອົາປາເປັນທີ່ຮຽບຮ້ອຍແລ້ວພີ່ນ້ອງ ອາບນ້ຳກໍແລ້ວແລ້ວ. ຕອນນີ້ເຮົາກໍຊິກັບບ້ານອີກພີ່ນ້ອງເນາະ. ເອົາ ພີ່ນ້ອງ ຄລິບນີ້ກໍຂໍຈົບສ່ຳນີ້ເນາະ. ຖ້າວ່າທ່ານຜູ້ຊົມໃດທີ່ເຂົ້າມາເບິ່ງແລ້ວ ກໍຢ່າລືມກົດໄລ ກົດແຊ ແລະ ກົດ Subscribe ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ເຮັດຄລິບຕໍ່ໆໄປເນາະພີ່ນ້ອງເນາະ. ບາຍບາຍເນາະ.